ອີແມ່ຈົນນອນບໍ່ຫຼັບພີ່ນ້ອງເອີຍເນາະ. ບ່າວສີກະໂຄດອີ່ຕົນ ແລ້ວກະເປັນຫ່ວງນ້ອງຊາຍແຮງເນາະ ເພິ່ນສູ້ຊີວິດພີ່ນ້ອງເນາະ ຫາເງິນເພື່ອໃຊ້ຈ່າຍໃນຄອບຄົວນີ້ແຫຼະ ທັງທີ່ອາການກະບໍ່ຄ່ອຍດີເນາະ ກະຍັງເປັນຄົນພິການຢູ່ເນາະ ເພິ່ນກະໄດ້ລົງເຮັດວຽກແລ້ວ ຊ່ວງນີ້ຫາເຮັດວຽກກ່ອນຢູ່ໃນເມືອງເນາະ. ຄ່ອຍໄປຄ່ອຍຍ່າງເດີລູກເດີ. ໂດຍ ໂດຍ ຂອບໃຈຫຼາຍ ໆ ເບິ່ງໜ້າເບິ່ງຫຼັງ ໂດຍ ເບິ່ງຂວາເບິ່ງຊ້າຍແດ່ ຂັບລົດຂັບລາງ ໃຫ້ມັນຄ່ຳແລ້ວນີ້ ລົດກະລົດຫ່າງໆນະ ນີ້ ໂອ້ຍ ລົດເຈົ້າຂອງນີ້ ສະພາບລົດເຈົ້າຂອງນີ້ ເອີຍ ດົນໆອີກເທື່ອພີ່ນ້ອງ ບ່າວສີກະຊິໄດ້ປ່ອຍຄລິບເນາະ ເພາະວ່າຊິ ອັນນີ້ ຫາເງິນກ່ອນ ຊ່ວງນີ້ບໍ່ມີເງິນໃຊ້ແລ້ວພີ່ນ້ອງເນາະ ນັບແຕ່ແປ້ງນົວເກືອກິນກະບໍ່ມີແລ້ວ ເບິດແລ້ວ. ເອົາ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ເຂົ້າມາຮັບຊົມ. ກະມື້ນີ້ບ່າວສີກະບໍ່ໄດ້ອອກໄປໃສພີ່ນ້ອງເນາະ ກະຢູ່ເຮືອນນີ້ແຫຼະເນາະ ຫາກະພັກຜ່ອນມື້ນີ້ພີ່ນ້ອງເບິດມື້ເນາະ ຫາກະຕັດຄລິບ ຫຼັງຈາກເຮົາອັນນີ້ ບ່າວສີກະວານນີ້ເນາະ ກະຫາກະມາແຕ່ປ່າພີ່ນ້ອງເນາະ ຫາຢູ່ຫາກິນໄດ້ນອນປ່າວານນີ້ກັບໝໍພານ ຫຼືວ່າອ້າຍເຮົາເອງນີ້ແຫຼະພີ່ນ້ອງເນາະ. ຫາກະໄດ້ພັກຜ່ອນມື້ນີ້ພີ່ນ້ອງ ກະພໍໄດ້ໝານຢູ່ພີ່ນ້ອງເອີຍເນາະ. ໂດຍກະຄລິບນີ້ເນາະ ບ່າວສີກະໄດ້ເລົ່າເລື່ອງລາວ ສາເຫດທີ່ເກີດຂຶ້ນກັບນ້ອງຊາຍເນາະ ບາດເຈັບສາຫັດຈົນວ່າໜັງຫຼອກເບິດພີ່ນ້ອງເນາະ ບ່ອນແຂ້ງບ່ອນຂານີ້ແຫຼະ ຈົນວ່າຫຼອກ ຈົນວ່າເປື່ອຍພີ່ນ້ອງເອີຍເນາະ ເປັນຕາອີ່ຕົນແຮງ. ແລ້ວກະຕອນເພິ່ນເປັນເຫດຫັ້ນ ບ່າວສີກະບໍ່ໄດ້ເຫັນກັບຕາເນາະ ແລ້ວກະບໍ່ໄດ້ຮູ້ເນາະ ພໍດີບັງເອີນອີກເນາະ ມີອ້າຍຕິວເພິ່ນໄດ້ແຊັດຖາມເນາະ ແຊັດຫາເຮົາແຫຼະ ເພິ່ນວ່າ ນ້ອງຊາຍເຈົ້າຮູ້ບໍ່ ສາເຫດອາການຂອງນ້ອງເຈົ້າ ເພິ່ນວ່າ ພາລົດລົ້ມ ແລ້ວກະໄດ້ຖືກທໍ່ຮ້ອນ ທໍ່ລົດຈັກນີ້ແຫຼະພີ່ນ້ອງເນາະ ຂີ່ລົດກັບໝູ່ ເພິ່ນກະອອກມາແຕ່ເລີກວຽກນີ້ແຫຼະເນາະ ກຽມຊິເມືອພັກຜ່ອນຕອນເພນນີ້ແຫຼະ ເມືອກິນເຂົ້າກິນນ້ຳນີ້ແຫຼະເນາະ ພໍດີເພິ່ນພາລົດລົ້ມ ແລ້ວກະເພິ່ນກະໄດ້ເຂົ້າໂຮງໝໍ ບ່າວສີກະບໍ່ໄດ້ໄປເບິ່ງພີ່ນ້ອງເນາະ ຈົນວ່າມື້ທີສອງ ບ່າວສີກະໄດ້ກັບມາເນາະ ກັບມາຫາ ມາເບິ່ງເພິ່ນ ຊ່ວງນັ້ນກະຕອນເພິ່ນບາດເຈັບຫັ້ນ ຕອນເພິ່ນພາລົດລົ້ມຫັ້ນ ບ່າວສີກະບໍ່ໄດ້ຢູ່ບ້ານອີກເນາະ ໄດ້ນອນເຝົ້າ ອັນນີ້ເຂົ້າຢູ່ນາພີ່ນ້ອງເນາະ ນອນເຝົ້າສອບເຂົ້ານີ້ແຫຼະ ຢ້ານເຂົາເຈົ້າລັກນະພີ່ນ້ອງເນາະ ກະເລີຍບໍ່ຮູ້ວ່າເລື່ອງລາວສາເຫດທີ່ເປັນແບບນີ້ກັບນ້ອງຊາຍເນາະ. ກະພໍດີກະໄດ້ມາຖາມເພິ່ນເນາະ ຖາມອາການເພິ່ນ ເຫັນວ່າບ່າວສີກະເຫັນກັບຕາເນາະ ຈົນວ່າອັນນີ້ຕົກອົກຕົກໃຈເນາະ ເປັນຫ່ວງນ້ອງຊາຍເພິ່ນໂຄດອີ່ຕົນເລີຍພີ່ນ້ອງເນາະ ຈົນວ່າແຂ້ງຂານີ້ບວມເບິດ ເປັນໄຂ້ເບິດເນາະ ໄຂ້ຈົນວ່າບວມພີ່ນ້ອງເອີຍ. ເຫັນເພິ່ນຖືກອັນນີ້ ທໍ່ລົດຈັກ ທໍ່ລົດຮ້ອນເນາະ ມັນຮ້ອນ ເພາະວ່າມັນຖືກລົດເຕັງ ຫຼືວ່າທໍ່ອັນນີ້ມັນຕິດກັບທໍ່ເລີຍພີ່ນ້ອງເນາະ ຈົນໄດ້ຍິນເພິ່ນວ່າໜັງຫັ້ນຈົນຕິດກັບທໍ່ພີ່ນ້ອງເອີຍເນາະ ກະອີ່ຕົນ ພໍດີໄດ້ເຝົ້າໄດ້ດູແລເພິ່ນກະມື້ດຽວເນາະ ພໍດີບ່າວສີກະໄດ້ເຂົ້າປ່າຫາຢູ່ຫາກິນເນາະ ໄດ້ນອນປ່າຄືນໜຶ່ງກັບໝໍພານ ຫຼືວ່າກັບອ້າຍເຮົາເອງນີ້ແຫຼະເນາະ ໄປຫາຢູ່ຫາກິນ ພານ້ອງໝາສາມໂຕ ຫາຢູ່ຫາກິນນີ້ແຫຼະພີ່ນ້ອງເນາະ ກະພໍໄດ້ໝານຢູ່ພີ່ນ້ອງ ໄດ້ໃສ່ກັບໜູແດ່ ແລ້ວກະໄດ້ຕັດຍອດບຸນເນາະ ຍອດບຸນ ແລ້ວກະໄດ້ຊ້ອນມຸງ ເອົາປາອີດພີ່ນ້ອງເນາະ ໂຄດຫຼາຍເລີຍປາອີດແຖວອັນນີ້ຫ້ວຍ ທາງບ້ານເຮົາເອີ້ນວ່າຫ້ວຍກະກອມາມ ຫຼືວ່າຫ້ວຍຫະກູນນີ້ແຫຼະພີ່ນ້ອງເນາະ. ພໍດີບ່າວສີກະກັບມາແຕ່ປ່າເນາະ ກັບມາກະຄິດວ່ານ້ອງຊາຍກະຢູ່ເຮືອນໄດ໋ພີ່ນ້ອງເນາະ. ບ່າວສີກະດີອົກດີໃຈວ່າຊິໄດ້ ຊິໄດ້ແນວກິນເນາະ ຊິໄດ້ເມືອຝາກເມືອຕ້ອນໃຫ້ເພິ່ນເນາະ ກະເລີຍບໍ່ເຫັນເພິ່ນພີ່ນ້ອງເນາະ. ເພິ່ນກະໄດ້ລົງເຮັດວຽກໄປແລ້ວພີ່ນ້ອງ ແລ້ວກະຕອນເພິ່ນໄດ້ລົງມາຫັ້ນ ເພິ່ນກະບໍ່ໄດ້ຂອບເຮົາ ແລ້ວກະບໍ່ໄດ້ຂອບອີ່ພໍ່ອີ່ແມ່ເນາະ. ບ່າວຊີກະໂຄດເປັນຫ່ວງເລີຍຄືນນັ້ນ ພໍດີຄືນນັ້ນເນາະ ອີ່ແມ່ຈົນນອນບໍ່ຫຼັບພີ່ນ້ອງເອີຍເນາະ. ເພິ່ນກະເອົາໄມ້ຄານອີ່ສັງລະດູຂອກດູເຄນນີ້ພີ່ນ້ອງເນາະ ຄິດວ່າເພິ່ນໄປອັນນີ້ເລາະຫຼິ້ນທ່ຽວ ຫຼິ້ນນຳໝູ່ເນາະ ຫຼືວ່າມາຫຼິ້ນເຮືອນເອື້ອຍເຮືອນພີ່ນ້ອງຂ້າງບ້ານເຮົານີ້ແຫຼະພີ່ນ້ອງ ເຮົາກະຄິດວ່າຈັ່ງຊັ້ນເນາະ. ບ່າວຊີກະບໍ່ໄດ້ແຊັດຖາມອີກ ເພາະວ່າບ່າວຊີກະຫາມາແຕ່ປ່າເມື່ອຍໆ ພີ່ນ້ອງເອີຍເນາະ ເລາະເບິດມື້ຄືນນັ້ນ ມື້ນັ້ນເນາະ ເລາະເບິດມື້ ພໍດີຮອດເຮືອນນະ ບ່າວຊີກະວ່າຊິນອນພັກຜ່ອນເນາະ ພໍດີຫຼັບເລີຍ ບໍ່ຮູ້ເມື່ອເນາະ ຈົນແຈ້ງ ກະເລີຍມື້ອື່ນເຊົ້າຫັ້ນ ນ້ອງຊາຍກະໄດ້ແຊັດບອກເນາະວ່າ ເພິ່ນວ່າ ຂໍໂທດເດີອ້າຍ ເພິ່ນວ່າ ແລ້ວກະຝາກບອກອີ່ພໍ່ອີ່ແມ່ແດ່ ທີ່ນ້ອງລົງເຮັດວຽກແລ້ວ ແລ້ວກະບໍ່ໄດ້ແຊັດບອກອ້າຍ ແລ້ວກະບໍ່ໄດ້ຂອບພໍ່ແລະແມ່ເນາະ ແມ່ກັບພໍ່ຄືຊິເປັນຫ່ວງແຮງ ເພິ່ນວ່າເນາະ. ພໍດີບ່າວຊີກະວ່າແມ່ນ ມື້ຄືນນີ້ອີ່ແມ່ຈົນນອນບໍ່ຫຼັບເນາະ ເປັນຫ່ວງເຈົ້າແຮງ ຂ້ອຍວ່າ ຂ້ອຍກະຄິດວ່າເຈົ້າຢູ່ເຮືອນນະ ໄດ້ທັງອັນນີ້ປາອີດ ແລ້ວກະໄດ້ທັງໜູທັງສັງແຫຼະ ວ່າເມືອຝາກຕ້ອນວ່າຊິໄດ້ກິນນຳກັນນະ ສຸດທ້າຍແລ້ວນ້ອງກະບໍ່ໄດ້ກິນນຳເນາະ. ກະຄລິບນີ້ບ່າວຊີກະຝາກເຖິງນ້ອງຊາຍເນາະ ທີ່ເພິ່ນເຮັດວຽກຢູ່ສວນກ້ວຍຢູ່ຕອນນີ້ເນາະ ຝາກເຖິງເພິ່ນ ແລ້ວກະບ່າວຊີກະຂໍອວຍພອນໃຫ້ນ້ອງຊາຍ ໃຫ້ຢູ່ດີມີແຮງເນາະ ຮັກສາສຸຂະພາບແດ່ພີ່ນ້ອງ ໃຫ້ເພິ່ນຮັກສາສຸຂະພາບແດ່ ເພາະວ່າຍາມນີ້ກະອາກາດກະໜາວແລ້ວ. ນ້ອງຊາຍເພິ່ນກະໄດ້ບອກວ່າ ເຮົາຢູ່ນີ້ຫຼາຍມື້ແລ້ວເນາະ ຢູ່ເຮືອນນີ້ ຢ້ານຫົວໜ້າຊິໄລ່ອອກຈາກງານນະພີ່ນ້ອງເນາະ ກະເລີຍເພິ່ນກະລົງເຮັດວຽກແລ້ວເນາະ ທັງທີ່ອາການກະຍັງບໍ່ດີພີ່ນ້ອງເນາະ ຍັງມີບາດແຜຢູ່ ບໍ່ທັນໄດ້ຫາຍພີ່ນ້ອງເອີຍເນາະ. ແລ້ວກະໝ່ອງອັນນີ້ແຂ້ງໝ່ອງຂາກະຍັງເປັນໄຂ້ບວມ ຍ່າງຈົນບໍ່ໄດ້ນະພີ່ນ້ອງເນາະ. ຄັນເພິ່ນກະໄດ້ລົງຫັ້ນກະຄືຊິບໍ່ໄດ້ເຮັດວຽກຄືເກົ່າແຫຼະ ມີແຕ່ເພິ່ນກະໄດ້ຂອບຫູໜ້າຫູຕານີ້ແຫຼະພີ່ນ້ອງເອີຍເນາະ. ບ່າວຊີກະໂຄດອີ່ຕົນ ແລ້ວກະເປັນຫ່ວງນ້ອງຊາຍແຮງເນາະ ເພິ່ນສູ້ຊີວິດພີ່ນ້ອງເນາະ ຫາເງິນເພື່ອໃຊ້ຈ່າຍໃນຄອບຄົວນີ້ແຫຼະ ຫຼືວ່າໃຊ້ຄ່າໄຟເນາະ ເພິ່ນກະຫາເງິນ ບ່າວຊີກະຫາເງິນກະຍາກທາງບ້ານເຮົາພີ່ນ້ອງເອີຍເນາະ ຫາເງິນຫາຄຳກະຍາກພີ່ນ້ອງ ມີແຕ່ວ່າຫາເງິນຢູ່ຕ່າງບ້ານຕ່າງເມືອງພຸ້ນແຫຼະພີ່ນ້ອງເນາະ. ເພາະວ່າທາງບ້ານເຮົານີ້ບໍ່ມີວຽກ ບໍ່ມີບ່ອນຊິຫາເງິນຫາຄຳພີ່ນ້ອງເອີຍເນາະ. ໂດຍກະຄລິບນີ້ບ່າວຊີກະໄດ້ອັບເດດເນາະ ກະຄືສອງສາມມື້ນີ້ກະບ່າວຊີກະຊິໄດ້ໄປເຮັດວຽກຄືກັນເນາະ ຢູ່ໃນເມືອງພຸ້ນແຫຼະ ຢູ່ແຂວງອັດຕະປືພຸ້ນແຫຼະພີ່ນ້ອງເນາະ ຊິໄດ້ປະພໍ່ກັບແມ່ຢູ່ເຮືອນສອງຄົນນີ້ແຫຼະເນາະ. ຊິໄດ້ເຮັດວຽກເປັນກຳມະກອນເຂົາເຈົ້າພີ່ນ້ອງເນາະ ສົມປູນນີ້ແຫຼະ ເຮັດວຽກກໍ່ສ້າງພີ່ນ້ອງເນາະ. ເພາະວ່າອັນນີ້ຫຼັງຈາກເກັບກ່ຽວເຂົ້າແລ້ວໆ ພີ່ນ້ອງເນາະ ບ່າວຊີກະບໍ່ມີໝ່ອງໄປ ບໍ່ມີບ່ອນຊິຫາເງິນຫາຄຳນີ້ແຫຼະພີ່ນ້ອງເນາະ ກະເລີຍໄດ້ຫາເຮັດວຽກຢູ່ໃນເມືອງອີກເນາະ. ກະຈັ່ງໃດກະ ອັນນີ້ເນາະ ພີ່ນ້ອງທີ່ເຂົ້າມາຮັບຊົມນີ້ກະຢ່າລືມເນາະ ເປັນກຳລັງໃຈໃຫ້ນຳກັນພີ່ນ້ອງເອີຍເນາະ. ຕອນນີ້ກະອີ່ແມ່ເພິ່ນກະມ້ຽນແນວກິນໃຫ້ເຮົາເນາະ ແລ້ວກະໄດ້ໄວ້ເຄື່ອງ ບ່ອນເຄື່ອງເຮັດວຽກນີ້ແຫຼະພີ່ນ້ອງເນາະ ວ່າຊິໄດ້ກັບຕອນແລງນີ້ເລີຍພີ່ນ້ອງເນາະ. ມີແຕ່ວ່າຊິ ອັນນີ້ລອງເບິ່ງສອງສາມມື້ກ່ອນເນາະ ຍັງຊິຊອກຫາເຮັດວຽກຢູ່. ຊ່ວງນີ້ກະຈຸກແຮງເລີຍພີ່ນ້ອງເອີຍ ອີ່ຕົນອີ່ພໍ່ອີ່ແມ່ເພິ່ນຕອນນີ້ ແປ້ງນົວເກືອລະບໍ່ມີເນາະ ແປ້ງນົວເກືອກິນກະບໍ່ມີແລ້ວ ເບິດແລ້ວພີ່ນ້ອງ. ແລ້ວກະຊິໄດ້ອັນນີ້ ໜີປະພໍ່ກັບແມ່ແລ້ວເນາະ ຊິໄດ້ເມືອຫາເຮັດວຽກຢູ່ໃນເມືອງອີກເທື່ອ. ນີ້ຊິໄດ້ອັນນີ້ເນາະ ເມືອເຮັດວຽກຢູ່ໃນເມືອງອີກເທື່ອພີ່ນ້ອງເນາະ ກໍຄືຢູ່ແຂວງອັດຕະປືພຸ້ນແຫຼະເນາະ ຢູ່ໃນພຸ້ນ ຫາເຮັດວຽກເປັນກຳມະກອນກໍ່ສ້າງພີ່ນ້ອງເນາະ ເປັນກຳມະກອນສຸມປູນໃຫ້ເຂົາເຈົ້ານີ້ແຫຼະພີ່ນ້ອງເນາະ. ກໍຊິໄດ້ ອັນນີ້ລູກກໍຊິໄດ້ກັບແລ້ວໄດ໋ແມ່ ຫາເງິນຢູ່ ຊິໄດ້ກັບເມືອຫາເງິນເນາະ ເພາະວ່າທາງບ້ານເຮົານີ້ຍາກຫາເງິນພີ່ນ້ອງເອີຍເນາະ ຫາເງິນຫາຄຳກໍຍາກເນາະ ມີແຕ່ວ່າຫາເຮັດວຽກຕ່າງບ້ານຕ່າງເມືອງນີ້ແຫຼະເນາະ. ເອົາ ກະບ່າວຊີກະຂໍກຳລັງໃຈຈາກພີ່ຈາກນ້ອງເນາະ ທີ່ເຂົ້າມາຮັບຊົມຄລິບນີ້ພີ່ນ້ອງເນາະ. ດົນໆອີກເທື່ອພີ່ນ້ອງ ບ່າວຊີກະຊິໄດ້ປ່ອຍຄລິບເນາະ ເພາະວ່າຊິອັນນີ້ຫາເງິນກ່ອນ ຊ່ວງນີ້ບໍ່ມີເງິນໃຊ້ແລ້ວພີ່ນ້ອງເນາະ ນັບແຕ່ແປ້ງນົວເກືອກິນກໍບໍ່ມີແລ້ວ ເບິດແລ້ວພີ່ນ້ອງ. ລໍຖ້າເງິນນ້ອງຊາຍເພິ່ນກະຍັງດົນພີ່ນ້ອງ ແຮ່ງຮ້າຍເພິ່ນບໍ່ໄດ້ເຮັດວຽກແດ່ ເປັນຄົນພິການເຈັບ ອັນນີ້ແຂງຂາເນາະ ບໍ່ທັນໄດ້ເຮັດວຽກພີ່ນ້ອງເອີຍ ເພິ່ນພັກກະ 4-5 ມື້ແລ້ວພີ່ນ້ອງເນາະ. ເອົາ ຈັ່ງໃດກະຂໍກຳລັງໃຈອີກເທື່ອເນາະ ຈາກພີ່ນ້ອງເນາະ. ຢ່າລືມຮັບຊົມຄລິບຕໍ່ໄປພີ່ນ້ອງເອີຍເນາະ. ດົນໆກະເທື່ອໜຶ່ງ ບາງທີກະຊິໄດ້ປ່ອຍ ບາງທີກະບໍ່ໄດ້ປ່ອຍແດ່ພີ່ນ້ອງ. ຊ່ວງນີ້ຫາເຮັດວຽກກ່ອນຢູ່ໃນເມືອງເນາະ. ເຂົ້າໄປຍັງ ເຂົ້າຍ່າງເດີລູກເດີ. ໂດຍ ໂດຍ ຂອບໃຈຫຼາຍໆ. ເບິ່ງໜ້າເບິ່ງຫຼັງ. ໂດຍ. ເບິ່ງຂວາເບິ່ງຊ້າຍແດ່ ຂັບລົດຂັບລາງ. ໃຫ້ມັນຄ່ຳແລ້ວນີ້ ລົດກະລົດຮ້າງໆນະນີ້ ໂອ້ຍ ລົດເຈົ້າຂອງນີ້ ສະພາບລົດເຈົ້າຂອງນີ້ ເອີຍ ຜ່ານໃນເມືອງໄດ້ຢູ່ບໍ່ ລົດແບບນີ້ນີ້? ຕຳຫຼວດ ອັນນີ້ ເຈົ້າໜ້າທີ່ກໍເປົ່າຫຼາຍຄັ້ງຫຼາຍເທື່ອແຫຼະເນາະ ຂີ່ແຕ່ລົດຮ້າງນີ້ແຫຼະພີ່ນ້ອງເອີຍເນາະ. ເຂົາເຈົ້າກໍເຫັນເຮົາຂີ່ຫຼາຍຄັ້ງຫຼາຍເທື່ອແລ້ວ ກໍມີແຕ່ເພິ່ນບອກໃຫ້ໃສ່ກັນນັອກ ແລ້ວກໍໃສ່ແວ່ນເນາະ. ລົດເຮົານີ້ກະຫາເງິນຢູ່ ບໍ່ທັນໄດ້ມີງົບຈັກເທື່ອຊິຊື້ກັນນັອກ. ຂີ່ລົດຮ້າງ ບໍ່ຮູ້ວ່າຊິ ອັນນີ້ລົດຄັນນີ້ຊິຢູ່ກັບເຮົາອີກດົນສ່ຳໃດເນາະ. ຈັກກະເພແລ້ວ ໝ່ອງຂັດອັນນີ້ ໝ່ອງຢຽບເບຣກນີ້ກະຫຼຸດແລ້ວນີ້. ໂອ້ຍ ຄັກອີ່ຫຼີລົດເຮົານີ້. ອ້າຍແລ້ວ ບໍ່ມີເງິນແປງພີ່ນ້ອງເອີຍ ຂີ່ຈົນວ່າເສື້ອລົດຈົນວ່າເຫ່ຍເບິດແລ້ວນີ້ ລົດເນາະ ອີ່ສັງກໍບໍ່ມີແລ້ວ ໜັກສະພາບ ຫາເງິນກໍບໍ່ໄດ້ພີ່ນ້ອງເອີຍ ກໍເລີຍໄດ້ຂີ່ແຕ່ລົດເກົ່າ ມູນມັ່ງອີ່ພໍ່ອີ່ແມ່ເນາະ. ເພິ່ນຂາຍຄວາຍແຕ່ສະໄໝບ່າວຊີຍັງຮຽນພຸ້ນແຫຼະ ຫຼາຍປີເຕີບແລ້ວ ເກືອບເຂົ້າ 10 ປີແລ້ວເນາະ 8-9 ປີແລ້ວເດ້ລົດຄັນນີ້.